ດີ FC ເນາະ, ມື້ນີ້ມາເລາະແຕ່ເຊົ້າ ຫາກໍ 6 ໂມງປາຍເນາະ, ມາແຕ່ 5 ໂມງປາຍ 5 ໂມງປາຍ 6 ໂມງລະມາເນາະ. ມາເລາະ ເລາະມາ ມາເຫັນຮອກ ໜ້າຈະແມ່ນຮອກເນາະ ກິນແບບນີ້ນະ ກິນໝາກປີນະ ກັດແບບນີ້ເລີຍ. ມັນຍັງ ເປືອກດອກມັນຍັງເຕັມຢູ່ ແມ່ນເບິດເນາະ. ມັນຢູ່ເທິງ ມັນກໍກັດສອດເລີຍເນາະ. ເປັນຮູເລີຍມັນກັດ. ເບິ່ງມື້ແລງຄັນຝົນບໍ່ຕົກເນາະ ວ່າອ້າຍນ້ອງຢູ່ຫ້ອງການ ເຂົາກໍຊິມາເລາະມາຈອບເບິ່ງ ມາເລາະເກັບເຫັດເນາະ ບໍ່ອອກມື້ນີ້. ອັນນັ້ນມາເຫັນຫຼາຍ ກໍແດງ ເຫັດຖ່ານ ເຫັດຫຍັງເນາະ ອອກ ແຕ່ວ່າມາມັນເນົ່າໄປແລ້ວ ເຮົາມາມື້ນັ້ນໄດ້ໜ້ອຍດຽວ. ເຫັດອັນນີ້ເຂົາເຈົ້າເກັບແຕ່ 1 ໂມງ 2 ໂມງກາງຄືນເນາະ ມັນຍັງໄດ້ດອກຈູມດອກນັ້ນ ມັນມາສວຍແລ້ວມັນຈະບານເບິດເນາະ ບານເບິດ ເຂົາເຈົ້າເກັບໄປຂາຍ ມັນບໍ່ເປັນລາຄາ. ໂຕດອກຈູມມັນເຂົາເຈົ້າໄປອົບແຫ້ງ ລາຄາ 2 ລ້ານ 2 ລ້ານປາຍຕໍ່ກິໂລເນາະ. ເບິ່ງຕິດຕາມເນາະ ຕອນແລງ ມັນໜ້າຈະມາທາງໃດ ສັງເກດເບິ່ງ ມັນມີ ນີ້ມັນຍ້ອນມາທາງນີ້ເນາະ ມັນໜ້າຈະມາທາງນີ້ເນາະ ທາງນີ້. ຈາກທາງນີ້ ທາງນີ້ມັນກໍຫ້ວຍ ຫ້ວຍນ້ຳ ຊິມາທາງໃດ? ອັນນີ້ມັນກໍຍ້ອນໄປທາງນັ້ນເນາະ ກ້ານກ້ວຍແຫ້ງ ມັນໜ້າຈະມາທາງນັ້ນເນາະ ມັນມີຕົ້ນໄມ້ໃຫຍ່. ເຮົາຈະໄປນັ່ງທາງໃດເນາະ? ຊອກບ່ອນນັ່ງກ່ອນ. ກຽມໄວ້ມື້ແລງເນາະ ມື້ແລງ 3 ໂມງ 3 ໂມງ 4 ໂມງ ແລ້ວກໍອອກມານັ່ງເຝົ້າມັນຢູ່ນີ້. ໜ້າຈະມາທາງເທິງເນາະ ທາງເທິງຫຼາຍກວ່າ ໜ້າຈະມາທາງເທິງພຸ້ນແຫຼະ. ຊອກບ່ອນນັ່ງຄັກໆເລີຍ ຕ້ອງມາອີກເນາະ ຮອຍມັນຍັງກັດເຕັມຢູ່. ກັດໃໝ່ໆເນາະ ກິນມື້ວານນີ້ໂຕນັ້ນ ກໍຊິມາແລ້ວ ມື້ວານນີ້ນ້ອງບໍ່ຢູ່ແລ້ວ ໂດນແລ້ວບໍ່ໄດ້ມາເລາະ ມັນ ປ່າມັນກໍຍັງຮົກເບິດລະ. ນົກນ້ອຍນະ ບໍ່ຢາກຍິງນະອັນນີ້ ໂຕນ້ອຍພຸ້ນເນາະ. ຢາກມາລອງປືນ ນົກຍັງບໍ່ຕາຍຈັກໂຕເນາະ. ມາ ລູກເອົາຂອງແມ່ພິມໃໝ່ມາທົດລອງເບິ່ງ ມັນຊິຖືກບໍ່. ລູກເບີ 1 ເນາະ ເບີ 2 ກໍຍັງບໍ່ທັນໄດ້ລອງ ບໍ່ໄດ້ຣີວິວເບິ່ງ ບໍ່ໄດ້ເອົາໄປລ່າຈັກເທື່ອ ມີແຕ່ທົດລອງປືນດາກອນຂອງເຂົາເຈົ້າເນາະ. ນົກນ້ອຍລອງປືນ ລອງຈອບເບິ່ງກ່ອນ ມາເລາະເບິ່ງຊື່ໆເນາະ ມື້ນີ້ມາເລາະເບິ່ງເຫັດຊື່ໆ ບໍ່ເຫັນນົກໃຫຍ່ ບໍ່ມີນົກໃຫ້ຍິງຈັກບາດ ບໍ່ທັນໄດ້ລັ້ນໄກຈັກບາດ ຊິລອງນົກນ້ອຍນີ້ ຂີ້ຄ້ານຫຼົກນະ ໂຕນ້ອຍເນາະ. ກໍແປງບ່ອນຢູ່ລຽບຮ້ອຍແລ້ວເນາະ ຕັດນີ້ມາແຊມ ໄລຍະກໍປະມານ 8 ແມັດ 9 ແມັດ ປະມານນີ້. ມາກຢູ່ ເຮົາກໍທົດລອງເບິ່ງລະປືນເນາະ ລອງຢູ່ບ່ອນໝາກກັນເລີຍ ເອົາເຂົ້າຮູເກົ່າເລີຍເນາະ ຍິງໃສ່ໃບຕອງໂຕນັ້ນ ຢູ່ບົນໝາກປີຫັ້ນເນາະ ເປັນຮູ ທົດລອງປືນລະ. ຕັ້ງກ້ອງຕັ້ງຫຍັງຮຽບ າຈະມາທາງນີ້ ໜ້າຈະມາທາງນີ້ ມາພີ້ເນາະ. ມັນມາສອງທາງເນາະ ທາງນັ້ນກໍມີກ້ານກ້ວຍແຫ້ງເນາະ ມັນກາຍໄປເບື້ອງນັ້ນ ແລ້ວກໍເບື້ອງນີ້ມັນກາຍມາເບື້ອງນີ້ ມັນໜ້າຈະໄຕ່ມາທາງນີ້ເນາະ. ທາງນີ້ໜ້າຈະເປີເຊັນຫຼາຍກວ່າ ເພາະວ່າເບື້ອງນັ້ນມັນເປັນຫ້ວຍນ້ຳ ຫ້ວຍນ້ຳ ຖ້າມັນມາ ມັນກໍຈະຂ້າມມາເບື້ອງນັ້ນ ກໍໄປແຫ່ເບື້ອງນັ້ນ. ມາລຸ້ນນຳກັນມື້ແລງ ລອງນັ່ງເຝົ້າເບິ່ງ. ມັນມີສອງໝາກເນາະ ໝາກໜຶ່ງແຕ່ໜ່ວຍນ້ອຍເນາະ ໜ່ວຍນັ້ນຢູ່ທາງກ້ອງຫັ້ນ. ຮອຍກິນ ໂອ້ ກິນພິລຶກເນາະ ຮອຍມັນກັດນະ ເຈາະກິນ. ເບື້ອງນັ້ນມັນກິນເບິດແລ້ວ ຍັງເບື້ອງມາ ເບື້ອງປີກມາເບື້ອງນີ້ເນາະ. ມັນໜ້າຈະມາກິນເບື້ອງນີ້ມື້ແລງ. ບໍ່ໄດ້ກໍຍິງໝາກປີໄປກິນແລ້ວ. ນົກນ້ອຍມາວົນຫຼາຍ ບໍ່ໄດ້ຍິງຈັກບາດເນາະ ຍິງລອງປືນໄປສອງບາດ. ຊິຍິງນົກນ້ອຍນີ້ໄປກິນບໍ່? ມັນຂີ້ຄ້ານຊອກໄດ໋ນະ ມັນຕົວນ້ອຍນະ ບໍ່ຢາກຍິງປານໃດ. ລອງນັ່ງເບິ່ງເນາະ ຖ້າມັນມາຕອນສວຍນີ້ກໍ 7 ໂມງຍັງແລ້ວ 7 ໂມງຍັງ. 7 ໂມງເຮົາຈຶ່ງຈະອອກໄປເນາະ ເລາະຂຶ້ນໄປເທິງ. ນົກນ້ອຍນະ ຍັງບໍ່ຢາກຍິງນີ້ ມາດີຂະໜາດ. ອ້ອມຂ້າງອ້ອມແອວຢູ່. ໝໍ່ໆ ນີ້ເນາະ. ຍິງມັນນະ. ໄຄແຕ່ຍຸງບໍ່ຫຼາຍເນາະ ສ່ວນຫຼາຍມັນມີແມງຄຸນເນາະ ແມງຄຸນກັດ ໂອ້ ກັດບໍ່ຮູ້ໂຕ ມັນກິນອີ່ມແລ້ວຈັ່ງຄັນເນາະ ເກົາເບິດຄືນເລີຍ ຄັນຜູ້ບໍ່ຖືກນີ້ເປື່ອຍເບິດເລີຍ. ແມງຄຸນແມງແບ່ງເນາະ ຢູ່ພີ້ ບ້ານເຮົາເອີ້ນຕົວເລືອດ ຕົວເລືອດ ຕົວແມງແບ່ງ ແມງນັ້ນ ຄ້າຍໆ ກັນ ແຕ່ວ່າມັນເປັນສີດຳ ແມງແບ່ງ. ນົກນ້ອຍນະເນາະ ຍິງອີກ ສະສົມໄວ້ບໍ່ ຫຼາຍໂຕເລີຍ. ລຸ້ນເບິ່ງເນາະ ຊິມາບໍ່. 7 ໂມງປາຍແລ້ວ ເລາະມາມັນບໍ່ 7 ໂມງເຄິ່ງແລ້ວເນາະ ບໍ່ມີຮອກ ບໍ່ມີຫຍັງມາ. ເລາະມາ ມາຍິງນົກໂຕໜຶ່ງເນາະ ບໍ່ຮູ້ວ່ານົກຫຍັງ ແຕ່ມັນຮ້ອງ ຮ້ອງມ່ວນນະ ຄ້າງຢູ່ເທິງ ຮ້ອງກອກໆ ກອກໆ ກອກໆ ແນວນີ້ນະ. ຄ້າງເທິງ ຂາວໆ ຕົວນ້ອຍໆ ໜຶ່ງເນາະ ບໍ່ໃຫຍ່. ເຫັນມັນລະເນາະ ນົກອັນນີ້ມັນຍິນສຽງຮ້ອງ ຍັງນົກອັນຮ້ອງກາງຄືນຫັ້ນນະ ຮ້ອງກາງຄືນ ກອກ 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 ເບິດຄືນ ເບິດຄ່ຳເບິດຄືນຫັ້ນນະ ຍັງບໍ່ເຫັນເນາະ. ຫຼືວ່າແມ່ນນົກອັນດຽວກັນນີ້ບໍ່? ອັນນີ້ຮູ້ເຫັນລະ ກອດໆ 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 ໂອ້ຍ ບໍ່ລົງຊ້ຳ. ໂອ້ ຄືເປັນໂຕໃຫຍ່. ໂອ້ ນົກອັນນີ້ເນາະ ມັນຮ້ອງ ນນີ້ແຫຼະ. ຫຼາຍຄົນກໍສົງໄສມັນ ໂຕມັນເປັນແນວໃດ ບໍ່ເຄີຍເຫັນ. ເປັນແນວນີ້ເນາະ. ເຫັນແລ້ວບາດນີ້. ບໍ່ໄດ້ໂຕໃຫຍ່ນົກອັນນີ້ເນາະ. ຍັງແຕ່ນົກອັນຮ້ອງກາງຄືນນັ້ນແຫຼະ ກອກກອກ ກອກກອກ ເບິດຄືນ ເບິດຄ່ຳເບິດຄືນຫັ້ນນະ. ພານແຕ່ລະຄົນໜ້າຈະຮູ້ດີເນາະ ເຂົ້າປ່າກາງຄືນໄດ້ຍິນສຽງຮ້ອງ ບໍ່ຮູ້ວ່າມັນໂຕມັນເປັນແນວໃດ ຍັງຢາກເຫັນຢູ່. ອັນນີ້ ຫຼືຈະແມ່ນແນວດຽວກັນກໍບໍ່ຮູ້ເນາະ ແຕ່ວ່າແນວນີ້ເຮົາເຫັນແລ້ວ ກັບນົກຫຍັງໂຕຂຽວໆ ຄ້າຍໆຄືນົກເຕັນຫັ້ນນະ ນົກກະແຕ້ວແລ້ວເຂົາເຈົ້າຮ້ອງເນາະ ພາສາໄທ ກະແຕ້ວແລ້ວ. ອັນນັ້ນກໍຮ້ອງ ມີສຽງຢູ່ນະ ໂຫຼດສຽງມາ ພິມເຂົ້າໄປຢູທູບເຫັນຢູ່. ບໍ່ຮູ້ຊິບອກ ບໍ່ຮູ້ຊິສອນສຽງມັນເນາະ. ໄດ້ນົກໂຕໜຶ່ງເນາະ 7 ໂມງເຄິ່ງລະ. ນົກນ້ອຍມີຫຼາຍນີ້ ແຕ່ບໍ່ຢາກຍິງມັນຊື່ ມັນຂີ້ຄ້ານຊອກມັນ ມັນປ່າຮົກ. ແລງເນາະ ແລງມາພໍ້ກັນ 3 ໂມງ ປີໜ່ວຍນັ້ນເນາະ. ໂອ້ ຄັນແມງຄຸນກັດ ກັດແລ້ວມັນເປັນຕຸ່ມຊ້ຳເລືອດເນາະ ກັດ. ເອົາໄປເບິ່ງເລາະຕໍ່ໄປອີກ ຈະມີໃຫ້ຍິງບໍ່? ມີແຕ່ນົກນ້ອຍນັ້ນເນາະ. ມາໄດ້ຍິນສຽງນົກກົດເນາະ ມັນຮ້ອງຢູ່ເທິງ. ຕໍ່ລອງເບິ່ງ ບິນອອກມາແລ້ວ. ມັນຊິມາພີ້ບໍ່? ຈຸລາວໂທລະຄົມຊິມາເນາະ ລົດກໍຈະຈອດ. ມີສອງໂຕເທິງພຸ້ນ ຄູ່ໜຶ່ງ. ໄດ້ຍິນສຽງລົດເຂົາເຈົ້າໄປແລ້ວ. ເຫັນມັນຂຶ້ນມາງອຍເບິ່ງຄັກແນ່ແລ້ວນະ. ລອງເບິ່ງມັນຊິເຂົ້າມາບໍ່. ໄດ້ຍິນສຽງລົດມັນລິບລົງລຸ່ມມັນຄືເກົ່າ. ມັນຂຶ້ນມາງອຍຢູ່ອັນເທິງງ່າໄມ້ຫັ້ນ. ລອງລຸ້ນເບິ່ງມັນຊິມາບໍ່. ບໍ່ລົງມາເນາະ ມັນຍິນສຽງລົດເຂົາເຈົ້າລະໄປເລີຍ. ເທິງນົກຂວກມາຈັບນີ້ສອງໂຕ ຍິງຖືກ ແຕ່ວ່າຄືຊິບໍ່ຢູ່ນະ. ໄກເຕີບເນາະ 40-50 ແມັດຢູ່ພີ້. ໄມ້ແຫ້ງໂຕນັ້ນ ບໍ່ມີບ່ອນກາຍ ຍົກໃສ່ເລີຍ ນັ່ງຍົງຍໍຍົກໃສ່. ໂອ້ ຖືກເລີຍ ແຕ່ວ່າເຈີດໄປເບື້ອງນັ້ນພຸ້ນ ຄ້ານນຳມັນ. ນີ້ນົກອັນເຮົາຍິງນັ້ນເນາະ ຟັງສຽງມັນຮ້ອງ. ມັນຮ້ອງສອງສຽງສາມສຽງ ນົກອັນນີ້ເນາະ. ໝາກເປັນກິນເນາະ ໝາກທຸ່ມເຂົາເອີ້ນ. ນົກມັນບາງໂຕມັນກໍກິນເນາະ ໝາກອັນນີ້ເນາະ. ສົ້ມໆ ຫວານໆ ອອກລົດຊາດມັນ. ມັນບໍ່ມີໝາກກິນນະ ນົກບໍ່ຄ່ອຍມີ. ອັນນີ້ມັນກໍ ມັນຢູ່ຕ່ຳນະ ນົກມັນບໍ່ຄ່ອຍກິນ. ລົດຊາດມັນກໍແຊບຫວານຢູ່ ສົ້ມຫວານ. ຄ້າຍໆຄືສະຕໍເບີຣີເນາະ. ສຽງນົກຮ້ອງ. ໄດ້ເນາະ. ໂຕນົກຫົວຂາວເນາະ ແຊວບິນມາຈັບນີ້ ຍິງແລ້ວຊັກລົງມາທາງນີ້ນະ ບໍ່ຮູ້ຕົກໃສ. ເສຍນົກຈ້າບໍ່ ນົກຫົວຂາວເຂົ້າມາຍິງ ນີ້ມາແລ້ວ ຍິງບໍ່ຖືກເນາະ. ຍັງໂຕໜຶ່ງນະ ຫົວຂາວເດ້ ມັນເປັນ ມັນຫົວບໍ່ຂາວໂຕນີ້ ໂຕດຳເນາະ ຍິງບໍ່ຖືກ ຕັ້ງກ້ອງ ໂອ້ ຄົນລະເລື່ອງເລີຍ ຍິງບໍ່ຖືກເລີຍ. ໂອ້ ໂຕນັ້ນພຸ້ນ. ມັນຊິເຂົ້າມາບໍ່? ລົງມາ ຍິງຕົກແລ້ວເນາະ ນົກຫົວຂາວໂຕນັ້ນ ພຸ້ນ ພຸ້ນ ບັດນັ້ນຈັ່ງໄປຊອກເອົາເນາະ ໄປເບິ່ງນົກແຊວໂຕນັ້ນກ່ອນ ແຄມຫົນທາງພຸ້ນ ນັ້ນເນາະ ຢູ່ງານັ້ນແຫຼະ ຕົກລົງພຸ້ນແຫຼະ. ຍິງຫຼາຍບາດເຕີບ ປືນບໍ່ຖືກເນາະ ຕັ້ງກ້ອງມໍ່ໂພດ ໄປນຳເບິ່ງນົກແຊວໂຕນັ້ນກ່ອນ ເກັບປ່ຽນເບິດເນາະ ຕົກ ມາຕົກຢູ່ພີ້ ໂອ້ ໄປນຳເອົາໂຕນັ້ນເນາະ ໃນໂຕ ກະຈ້ອນຊິເອົາໄປກິນກ່ອນ ມັນຍິງຂ້າງໆມັນ ແລ້ວມັນຫົວຊັກລົງມາ ເນາະ ນຳເອົານົກຫົວຂາວໂຕນັ້ນ ເນາະ ຍິງຢູ່ເທິງນີ້ ແລ້ວມັນຊິຕົກລົງໃສ ຈ້ອນເອົາໄປກິນກ່ອນແລ້ວກໍຈະໄປຊອກນົກແຊວ ຕົກລົງຄັກແລ້ວນະ ເຂົ້າເອິກເລີຍ ປ່າຮົກພຸ້ນ ມີດຖາງກ່ອນເນາະ ເຫັນແຕ່ຂົນແທ້ໆ ຢູ່ບໍ່ເນາະບາດນີ້ເນາະ ຈ້ອນເອົາໄປແລ້ວບໍ່ຈັກ ໂອ້ ພຸ້ນເນາະ. ເບິ່ງເນາະ ເຂົ້າເອິກແທ້ໆເນາະ. ແຕ່ຫົວມັນບໍ່ຂາວນະໂຕນີ້. ລອງລູກ ຕອກໂຕໃໝ່ເນາະ. ມັນກະບໍ່ລື່ນກັນເທົ່າໃດນະ ມັນຕ່າງໜ້ອຍໜຶ່ງ ຕ່າງແຕ່ຄໍມັນ. ນີ້ຢາກ ກະໂປງມັນຢາກຍາວໜ້ອຍໜຶ່ງເນາະ ຂະໜາດກະ 4.52 ຄືກັນ. ໂອ້ 9 ໂມງຍັງລະ ກິນເຂົ້າແລ້ວບາດນີ້. ເລາະໆມາໄປເຫັນນົກ ມັນນຳຍິງນົກ. ຫາທາງຂຶ້ນເມືອບາດນີ້ ມັນຕຶບເບິດແລ້ວນີ້ ປ່າມັນສູງເດ້ລະ. ຫົວຂາວໂຕໜຶ່ງຮ້ອງຢູ່ແຖວນີ້ ກໍເປີດສຽງຕໍ່ມາ. ໂອເຄເນາະ ໄດ້ນົກສາມໂຕ ມື້ແລງຈະໄປຍິງກະຮອກເນາະ. ນານມາໂພດເນາະ ຝົນຕົກເນາະ 6 ໂມງມັນ ປະມານມັນລົງແລ້ວນະ ຈີກກິນຈົນເບິດແລ້ວ. ພໍດີເຫັນໂຕມັນແລ່ນລົງເນາະ ຝົນຕົກມາແລ້ວ. ໂອ້ຍ ຝົນຕົກນະ ຝົນບໍ່ຕົກນີ້ມາເອົາສວຍໜ້ອຍໜຶ່ງ ປະມານ 5 ໂມງເຄິ່ງເນາະ ມາ 5 ໂມງເຄິ່ງແລ້ວພໍດີເລີຍ. ອັນນີ້ມັນກິນຈົນອີ່ມແລ້ວ ມັນຈີກເບື້ອງນີ້ເນາະ ຈີກເບື້ອງນີ້ຈົນກ້ຽງໝົດແລ້ວ. ລອງເບິ່ງມັນຊິຂຶ້ນອີກບໍ່ ຝົນເຊົາເນາະ ລອງຖ້າມັນຊິເຊົາບໍ່ຝົນ. ຝົນແຮງຕົກແຮງເນາະ ເສື້ອກັນຝົນກໍບໍ່ໄດ້ເອົາມາຊ້ຳ. ໂອ້ຍ ເສຍດາຍເນາະ ມັນ ພໍດີຝົນມາເນາະ ມັນກໍພໍດີລົງຮອດຍາດລຸ່ມຫັ້ນເນາະ ເຮົາພໍດີແນມເຫັນ ລົງນຳຕົ້ນກ້ວຍຕົ້ນນ້ອຍຕົ້ນໜຶ່ງເນາະ ບໍ່ທັນໄດ້ຍິງເນາະ ມັນມືດໂພດ. ເບິ່ງມັນຈີກເບື້ອງນັ້ນຖືວ່າ ຈີກເປັນບານໝົດເລີຍ. ຝົນຕົກ ເຮັດໃດຊິເມືອໄດ້ບັດນີ້. ເຊົາມັນຊິບາດ. ແລ້ວ ເຊົາເລີຍ. ຕອນນີ້ກໍ 6 ໂມງເຄິ່ງແລ້ວເນາະ ບໍ່ເຫັນໂຕຫຍັງມາ ຝົນກໍຍັງບໍ່ທັນເຊົາ. ໜ້າຈະມີໂຕດຽວນະບໍ ວ່າເຫັນໂຕດຽວນະ ຄັນມີຫຼາຍໂຕມັນໜ້າຈະມາອີກ. ເອີ ມັນເປັນນ້ຳຝົນເນາະ ມາພໍດີມັນເຫັນ ມັນເຫັນບໍ່ ຫຼືມັນລົງ ມັນອີ່ມແລ້ວບໍ່ຈັກເນາະ ມາແລ້ວມັນແລ່ນລົງ ເຫັນມັນແລ່ນລົງໄປລຸ່ມພຸ້ນແຫຼະ. ຊິຍິງມັນບໍ່ເຫັນ ມັນມືດ. ດີເຮົາຍ່າງລົງມາແຕ່ເທິງ ກຽມວ່າຊິອອກມາແຕ່ 5 ໂມງ ຝົນພັດມາເນາະ ຝົນມາ ຝົນປະມານ 5 ໂມງ 6 ໂມງຍັງເຮົາມາເນາະ 6 ໂມງຍັງ 10 ປາຍນາທີນີ້ແຫຼະ ລົງມາພໍດີ ມາຮອດທີ່ 6 ໂມງ ຝົນມັນມາອີກບາດໜຶ່ງອີກ. ມື້ນີ້ຄືວ່າບໍ່ໄດ້ມັນແລ້ວເນາະ ເອົາໄວ້ມື້ໜ້າ ມື້ແກ້ມືໃໝ່. ເບິ່ງ ຄັນອ້າຍນ້ອງຢູ່ເຮົາກໍໄດ້ມາເນາະ. ມື້ນີ້ອ້າຍນ້ອງຄົນໜຶ່ງກໍໄປເອົາຕໍ່ມາລ້ຽງ ຍັງຄົນໜຶ່ງຢູ່ຫ້ອງການເນາະ. ລອງເບິ່ງມື້ອື່ນເນາະ ມາບາດໜຶ່ງກໍໄດ້ປະມານ 20-30 ນາທີນີ້ກໍໂອເຄແລ້ວ. ມັນໜ້າຈະມາໄວຢູ່ປະມານ 5 ໂມງປາຍ 5 ໂມງເຄິ່ງ 5 ໂມງເຄິ່ງ ຫາ 6 ໂມງ ປະມານນີ້ເນາະ ຕາມທີ່ວ່າເຮົາມາເຫັນເນາະ. 6 ໂມງນີ້ມັນພໍດີອີ່ມແລ້ວ ກິນມັນຈີກ ກິນເບື້ອງນີ້ເນາະ ເພິ່ນເຮົາວ່າມື້ເຊົ້ານີ້ເນາະ ເບື້ອງນີ້ແລ້ວກໍເບື້ອງນັ້ນເນາະ ມັນຈີກປະມານສາມກີບເນາະ ມັນຈີກອອກ. ໂອເຄເນາະ ຖືວ່າບໍ່ໝານແລ້ວຄລິບນີ້ ເອົາໄວ້ມື້ອື່ນຈັ່ງຊິມາຈອບເບິ່ງໃໝ່. ນີ້ເນາະ ອັນນີ້ມັນແກະໃໝ່ໆເນາະ ໂຕນີ້ ແກະມື້ນີ້ ກິນ ກິນແນວໃດວະ ກິນດອກບໍ່ ກິນ ແກະໃໝ່ໆເນາະ ແກະສອງເປືອກເນາະ ເປືອກທີສາມມັນຍັງບໍ່ທັນຕົກ ຍັງຄ້າງຢູ່ ມື້ອື່ນເນາະ. ລົງມາຕົ້ນນີ້ເນາະ ແລ່ນລົງມາ ນີ້ລົງມາຕົ້ນນີ້ເນາະ ເຫັນຢູ່ຍ່ານນີ້ເນາະ ເຫັນຢູ່ຍ່ານນີ້ ບໍ່ຮູ້ໄປທາງໃດຕໍ່ ລົງນີ້ໄປພຸ້ນບໍ່ ລົງເຂົ້າພຸ່ມໄມ້ໂຕນີ້ໄປພຸ້ນ ບໍ່ກັບມາເລີຍນະ ເປັນນຳຝົນຕົກເດ້. ສຳລັບຄລິບນີ້ຂໍຈົບເນາະ ຂອບໃຈທຸກທ່ານເນາະ ເອົາໄວ້ມື້ອື່ນຈຶ່ງຈະມາລອງເຝົ້າເບິ່ງໃໝ່ ເອົາມາຊ້າໂພດມື້ນີ້ເນາະ ເປັນນຳຝົນຕົກເດ້.